ສະບາຍດີທ່ານຜູ້ຊົມທີ່ເຄົາລົບ, ຄຳນ້ອຍ ສຸລິວົງ ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນອາທິດ. ພົບກັນມື້ນີ້ ທາງລາຍການຈະພາທ່ານມາສົນທະນາກ່ຽວກັບວຽກງານການສຶກສາ, ເຊິ່ງເປັນວຽກງານໜຶ່ງທີ່ມີຄວາມສຳຄັນໃນການພັດທະນາເສດຖະກິດສັງຄົມ. ແລະ ມື້ນີ້ທາງລາຍການກໍໄດ້ມີໂອກາດມາສຳພາດທ່ານ ປອ ບຸນເທືອງ ມູນລາສີ ຜູ້ອຳນວຍການສະຖາບັນລັດຕະນະບໍລິຫານທຸລະກິດ. ເຈົ້າ ສະບາຍດີທ່ານ. ສະບາຍດີ ສະບາຍດີ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນອາທິດ. ເຈົ້າ ກ່ອນອື່ນກໍຢາກໃຫ້ທ່ານເວົ້າເຖິງລະບົບການຮຽນການສອນຂອງສະຖາບັນລັດຕະນະບໍລິຫານທຸລະກິດວ່າມີຄືແນວໃດ? ໂດຍສະເພາະສະຖາບັນລັດຕະນະບໍລິຫານທຸລະກິດນີ້ ແມ່ນວ່າເປັນສະຖາບັນທີ່ເກົ່າແກ່ທີ່ສຸດສຳລັບການສຶກສາພາກເອກະຊົນໃນ ເຈົ້າ ສປປ ລາວເນາະ. ການເປັນຈັ່ງຊັ້ນແລ້ວ ສະຖາບັນຂອງພວກເຮົານີ້ໄດ້ດຳເນີນການຮຽນການສອນໃນສອງລະດັບ. ລະດັບໜຶ່ງແມ່ນລະດັບປະລິນຍາຕີ, ລະດັບທີສອງແມ່ນລະດັບປະລິນຍາໂທເນາະ. ການເປັນຈັ່ງຊັ້ນແລ້ວ ແລ້ວພວກຫຼັກສູດຂອງພວກເຮົານີ້ ຂອງສອງລະດັບນີ້ ແມ່ນໄດ້ປະຕິບັດໄປຕາມຫຼັກສູດການອະນຸມັດຈາກກະຊວງສຶກສາທິການ ແລະ ກິລາ ເຈົ້າ ເນາະ ໃນຂອບເຂດຕົວນັ້ນ. ຄັນເປັນໄປຊັ້ນແລ້ວ ຫຼັກສູດປະລິນຍາຕີນີ້ມີສອງອັນ. ເຈົ້າ. ອັນໜຶ່ງແມ່ນປະລິນຍາຕີປົກກະຕິ ໄລຍະຮຽນແມ່ນ 4 ປີ. ເຈົ້າ. ເນາະ ອັນນີ້ປົກກະຕິ. ອັນທີສອງນີ້ແມ່ນວ່າຕໍ່ເນື່ອງປະລິນຍາຕີ. ເຈົ້າ. ແລະ ຮຽນ 2 ປີເນາະ. ຄັນເປັນໄປຊັ້ນແລ້ວ ໃນສອງລະດັບນີ້ແມ່ນມີຫຼັກສູດຄ້າຍຄຽງກັນ. ຕົວຢ່າງວ່າຫຼັກສູດປະລິນຍາຕີປົກກະຕິນີ້ ມີວິຊາຮຽນນີ້ແມ່ນວ່າ ມີວິຊາການບໍລິຫານທົ່ວໄປ. ເຈົ້າ. ແລ້ວກໍມີການເງິນການທະນາຄານ. ເຈົ້າ. ແລ້ວມີການຕະຫຼາດ. ເຈົ້າ. ມີການທ່ອງທ່ຽວ. ເຈົ້າ. ເນາະ ພາສາອັງກິດທຸລະກິດ ແລະ ພາສາອັງກິດທົ່ວໄປ. ແລະ ສຳລັບຕໍ່ເນື່ອງປະລິນຍາຕີນີ້ມີສາມວິຊາ. ເຈົ້າ. ມີວິຊາບໍລິຫານທຸລະກິດ. ເຈົ້າ. ມີການເງິນການທະນາຄານ ແລ້ວກໍມີພາສາອັງກິດທຸລະກິດເນາະ. ແລ້ວສຳລັບປະລິນຍາໂທນີ້ ປະລິນຍາໂທນີ້ມີສາຂາດຽວ ແລ້ວກໍສາຂາການເງິນ. ສາຂາການເງິນ. ຮຽນ 2 ປີ. ເຈົ້າ. 2 ປີ. ແລ້ວປະລິນຍາໂທນີ້ພວກເຮົາກໍຫາກໍໄດ້ຮັບຄືນມາໃນປີນີ້ ສົກປີນີ້ ຫາກໍເລີ່ມຮຽນ ແລ້ວມີນັກສຶກສາປະມານ 10 ປາຍຄົນເນາະ. ເພາະວ່າເມື່ອກ່ອນນະແມ່ນວ່າໂຈະປະຕິຮູບການສຶກສາ. ເຈົ້າ. ແລ້ວໂຈະການສຶກສາປະລິນຍາໂທ ເພາະເມື່ອກ່ອນພວກເຮົາກໍໄດ້ສອນປະລິນຍາໂທມາໄດ້ແປດລຸ້ນແລ້ວເນາະ ສະໄໝເປັນວິທະຍາໄລ. ເຈົ້າ ເຈົ້າ. ຮ່ວມມືກັບວິທະຍາໄລສັນຕະພົນປະເທດໄທເນາະ. ແຕ່ສຳລັບປະລິນຍາໂທຄັ້ງນີ້ນັ້ນ ແມ່ນວ່າພວກເຮົາຮ່ວມມືກັບຫ້ອງການຫຼັງປະລິນຍາຕີຂອງມະຫາວິທະຍາໄລແຫ່ງຊາດເນາະ ໄດ້ຮ່ວມມືກັນ ເພາະວ່າໂດຍອາໄສຫຼັກສູດເພິ່ນ. ເຈົ້າ. ແລ້ວກໍຄູອາຈານທີ່ມາຈາກມະຫາວິທະຍາໄລແຫ່ງຊາດມາຊ່ວຍ. ອໍ ເພາະວ່າ ເຈົ້າ ຄູອາຈານລະດັບປະລິນຍາໂທນີ້ແມ່ນວ່າຕ້ອງມີຄຸນວຸດທິປະລິນຍາເອກຂຶ້ນໄປ. ເຈົ້າ. ຈັ່ງສອນໄດ້ຕາມລະບຽບການຂອງເພິ່ນນັ້ນ. ຄັນເປັນໄປຊັ້ນແລ້ວ ພວກເຮົາຍັງອີງໃສ່ ອາໄສມະຫາວິທະຍາໄລແຫ່ງຊາດເປັນຕົ້ນຕໍເບື້ອງຕົ້ນສາກ່ອນ, ແຕ່ຕໍ່ໄປພວກເຮົາມີຄູອາຈານພຽງພໍສອນແລ້ວ ພວກເຮົາກໍຈະເປັນເອກະລາດຂອງຕົວເອງໄດ້ໃນຕໍ່ໜ້າເນາະ. ເຈົ້າ. ອັນນີ້ແມ່ນວ່າສະພາບການຮຽນການສອນໃນປັດຈຸບັນນີ້. ສຳລັບການຮຽນຢູ່ພາຍໃນຂອງພວກເຮົານີ້ ພວກເຮົາກໍໄດ້ດຳເນີນປົກກະຕິຕາມຫຼັກສູດຄືດັ່ງກ່າວນັ້ນ ແລ້ວກໍມີຄູອາຈານປະກອບດ້ວຍຄຸນວຸດທິ ປະສົບການຊຳນານງານ ເຈົ້າ ຫຼາຍພໍສົມຄວນ, ໂດຍສະເພາະແມ່ນກະຄູອາຈານພວກເຮົານີ້ກໍລຸ້ນອາວຸໂສ. ເຈົ້າ. ລຸ້ນອາວຸໂສ ແລ້ວກໍມີຊາວໜຸ່ມຈຳນວນໜຶ່ງເຂົ້າມາແທນ. ເຈົ້າ. ແລະ ສຳລັບອຸປະກອນການຮຽນການສອນນີ້ກໍເວົ້າຄວາມຈິງແທ້ ພວກເຮົາມີປະສົບການມາຫຼາຍຟ້າຫຼາຍປີແລ້ວ. ເຈົ້າ. ພວກເຮົາກໍມີປຶ້ມຕຳລາ ແບບຮຽນ ແລະ ມີເຄື່ອງມືໃນການຮຽນການສອນ ເປັນຕົ້ນວ່າພວກເຮົາມີຫ້ອງຮຽນຄົບຊຸດ. ເຈົ້າ. ພຽງພໍ ແລ້ວມີອຸປະກອນການຮຽນການສອນ ເປັນຕົ້ນວ່າມີເຄື່ອງອີເລັກໂຕຣນິກປະກອບຢູ່ໃນຫ້ອງຮຽນ. ເຈົ້າ. ເປັນຕົ້ນວ່າສະປີເກີບໍ ຫຼືວ່າມີໂປຣເຈັກເຕີບໍ ຫຼືວ່າອື່ນໆ ແລ້ວກໍມີແອຄອນດິຊັນເນີປົກກະຕິຢູ່ແຕ່ລະຫ້ອງ. ອັນນີ້ແມ່ນວ່າພວກເຮົາໄດ້ດຳເນີນການສອນປົກກະຕິມາແນວນັ້ນເນາະ. ອັນນີ້ສະພາບການຮຽນການສອນຂອງໃນປັດຈຸບັນ. ແລ້ວປັດຈຸບັນນີ້ເຮົາມີທັງປະລິນຍາຕີ, ປະລິນຍາຕີຕໍ່ເນື່ອງ ແລະ ປະລິນຍາໂທ. ແມ່ນແລ້ວ. ຢາກຈະຖາມທ່ານວ່າ ແລ້ວບັນດາຄູອາຈານເດທ່ານ ພຽງພໍກັບຄວາມຕ້ອງການບໍ່ທ່ານ? ສຳລັບຄູປະລິນຍາໂທນີ້ ຄືຂ້າພະເຈົ້າເວົ້າມານີ້ ແມ່ນພວກເຮົາຍັງອີງໃສ່ມະຫາວິທະຍາໄລແຫ່ງຊາດ ເຈົ້າ ເປັນຕົ້ນຕໍ ອັນນີ້ພຽງພໍ. ແຕ່ວ່າບໍ່ມີຄູເຮົາເອງ ວ່າຊັ້ນຊະ. ສະນັ້ນຈຶ່ງວ່າພວກເຮົາຕ້ອງຮ່ວມມືກັບເພິ່ນໃນປັດຈຸບັນນີ້ ແຕ່ໃນຕໍ່ໜ້າຫຼັງຈາກ 5 ປີໄປ ພວກເຮົາຈຶ່ງເວົ້າກັນວ່າມີບຸກຄະລາກອນມາແທນເພິ່ນບໍ່ ຫຼືບໍ່ ເຈົ້າ ແລ້ວເຮົາຈະແຍກອອກຈາກເພິ່ນເປັນເອກະລາດ. ເຈົ້າ. ສຳລັບປະລິນຍາຕີນີ້ ສຳລັບລະດັບປະລິນຍາຕີນີ້ ຄູນີ້ກໍ ຄັນເວົ້າແທ້ຈິງນີ້ກໍມີຈຳນວນໜຶ່ງ ແຕ່ບໍ່ພຽງພໍ ບໍ່ພຽງພໍປານໃດ. ເຈົ້າ. ຍ້ອນວ່າມີຜູ້ອອກຜູ້ເຂົ້າ ມີຜູ້ປ່ຽນໜ້າທີ່ຕຳແໜ່ງໄປເລື້ອຍໆ. ເຈົ້າ ເຈົ້າ. ແລ້ວກໍອີງໃສ່ສະພາບການຂອງອັນເສດຖະກິດຂອງພວກເຮົາອີກເນາະ ແລ້ວກໍມີການເຄື່ອນໄຫວ. ຄັນເປັນໄປຊັ້ນແລ້ວ ຄູຈຳນວນໜຶ່ງກໍ ບາງວິຊາກໍບໍ່ພຽງພໍ ແຕ່ ເຈົ້າ ບາງວິຊາກໍເຫຼືອ. ສະນັ້ນເປັນໄປຊັ້ນແລ້ວ ພວກເຮົາຕ້ອງໄດ້ປັບໃໝ່ກ່ຽວກັບເລື່ອງຄູອາຈານນີ້. ຄັນເວົ້າແທ້ຈິງ ຄືຕາມລະບຽບຫຼັກການນີ້ ຕ້ອງສອນຄູ ຕ້ອງມີຄູສະເພາະສອນແຕ່ລະດ້ານວິຊາ. ເຈົ້າ. ແຕ່ພວກເຮົາເພິ່ນບໍ່ມີແນວນັ້ນ ເພາະມັນຂາດຄູ. ຄັນວ່າເປັນຊັ້ນແລ້ວ ຄູຜູ້ໜຶ່ງສາມາດສອນໄດ້ສີ່ຫ້າວິຊາກໍມີ. ມັນເປັນຊັ້ນນະ. ເຈົ້າ. ຖືວ່າອາດຈະບໍ່ລົງເລິກບາງວິຊາທີ່ວ່າບໍ່ຊຳນານງານກໍມີ. ຄັນເປັນໄປຊັ້ນແລ້ວ ພວກເຮົາກໍຍັງຂາດວ່າຄູແຕ່ລະວິຊາມັນບໍ່ພຽງພໍ. ແຕ່ວ່າຄູລວມອາດຈະພຽງພໍ. ເຈົ້າ. ສອນລວມຫັ້ນນະ. ເຈົ້າ. ຄັນເປັນໄປຊັ້ນແລ້ວ ພວກເຮົາຍັງຕ້ອງການຄູຢູ່ປັດຈຸບັນນີ້. ອັນຄູສາຂາໃດທີ່ວ່າອັນເຮົາຍັງຂາດຢູ່? ຄູສຳຄັນທີ່ສຸດນີ້ແມ່ນເລື່ອງການເງິນ ບັນຊີ ການເງິນ ບັນຊີ ແລ້ວກໍເລື່ອງເລກ Mathematics. ເຈົ້າ. ແລ້ວກໍເລື່ອງ Statistics ຊຸມນີ້ຍັງຂາດ ຍັງຂາດຫຼາຍ. ແຕ່ວ່າຄູວິຊາອື່ນອາດຈະມີພຽງພໍ. ແຕ່ວ່າຄູດ້ານນີ້ຫາຍາກ. ຄັນເປັນໄປຊັ້ນແລ້ວ ຖ້າວ່າຢາກໄດ້ຄູ ມັນກໍຕ້ອງໄດ້ລົງທຶນໃສ່. ເຈົ້າ. ຄັນລົງທຶນໃສ່ ແມ່ນ ມັນບໍ່ມີງົບປະມານ ພວກເຮົາບໍ່ພຽງພໍ. ແມ່ນ. ສະນັ້ນ ຈະວ່າຄູຜູ້ທີ່ມີຄວາມຂາດແຄນໃນຕະຫຼາດນີ້ ມັນລາຄາສູງ. ເຈົ້າ. ຄັນເປັນໄປຊັ້ນ ພວກສະຖາບັນບໍ່ສາມາດຈັດຈ້າງໃນລາຄາສູງໄດ້ນະ. ອັນນີ້ກໍເປັນບັນຫາທ້າທາຍຈຳນວນໜຶ່ງຂອງພວກເຮົາຄືກັນ. ເຈົ້າ. ຫັ້ນນະ. ຂໍອະນຸຍາດທ່ານ, ປັດຈຸບັນນີ້ຫຼາຍໆວິທະຍາໄລທົ່ວປະເທດ ມີນັກສຶກສາຈຳນວນຫຼຸດລົງທີ່ມາລົງທະບຽນ. ບໍ່ຮູ້ວ່າປີ 2024 ສົກ 2024-2025 ນີ້ ວິທະຍາໄລເຮົາມີນັກຮຽນ ຫຼືວ່ານັກສຶກສາມາລົງທະບຽນໜ້ອຍຫຼາຍປານໃດເຈົ້າ? ຄວາມຈິງແທ້ມັນບັນຫາຕົວນີ້ກໍບັນຫາລວມ ເຈົ້າ ທົ່ວໄປ. ຄັນເວົ້າເລື່ອງນັກສຶກສາມາລົງທະບຽນຮຽນນີ້ ແມ່ນວ່າທຸກໆໂຮງຮຽນແຫຼະ ແມ່ນແຕ່ມະຫາວິທະຍາໄລແຫ່ງຊາດກໍຍັງມີບັນຫາ. ເຈົ້າ ແມ່ນ. ສະນັ້ນເສັງແລ້ວເສັງອີກ ຮັບເອົາເລື້ອຍໆ. ສະນັ້ນບໍ່ມີຈຳກັດ. ທຳມະດາເມື່ອກ່ອນນີ້ແປວ່າມີເສັງເທື່ອດຽວແລ້ວປິດ, ອັນນີ້ເປີດຕະຫຼອດ ມາຍາມໃດຮັບເອົາຍາມນັ້ນ. ເຈົ້າ. ຄັນເປັນໄປຊັ້ນແລ້ວ ສະພາບການຕົວນີ້ ສະພາບການທົ່ວໄປໃນສະເພາະປັດຈຸບັນນີ້ ເພາະວ່າຈຳນວນນັກສຶກສາຂອງພວກເຮົານີ້ມັນຂາດແຄນຫຼາຍປັດຈຸບັນນະ. ຄັນເປັນໄປຊັ້ນແລ້ວ ສະຖາບັນລັດຕະນະບໍລິຫານທຸລະກິດພວກເຮົານີ້ກໍຖືວ່າ ບັນດາພາກເອກະຊົນນີ້ ສະຖາບັນລັດຕະນະບໍລິຫານທຸລະກິດນີ້ແຫຼະ ແປວ່າແຂງ ຍັງແຂງຢູ່ປັດຈຸບັນນີ້ ແປວ່າຍັງເປັນສະຖາບັນທີ່ເຂັ້ມແຂງຢູ່. ເຈົ້າ. ສາມາດເອົາຮັບນັກສຶກສາໄດ້ຫຼາຍກວ່າສະຖາບັນອື່ນ ສຳລັບພາກເອກະຊົນ. ຄັນເປັນໄປຊັ້ນແລ້ວ ແຕ່ວ່າເຖິງຢ່າງໃດກໍຕາມ ມີຜົນກະທົບໜັກແໜ້ນຄືກັນ. ແຕ່ວ່າມາເບິ່ງມາທຽບກັບປີຜ່ານໆມານີ້ ຖືວ່າການມາລົງທະບຽນຂອງນັກສຶກສາມາຮຽນນີ້ ຮູ້ສຶກວ່າເພີ່ມຂຶ້ນ ແຕ່ເພີ່ມຈຳນວນໜ້ອຍ ບໍ່ເພີ່ມຫຼາຍ. ເພີ່ມບໍ່ຫຼາຍ ເພີ່ມຈຳນວນໜ້ອຍ ທີ່ວ່າໃຫ້ໄດ້ຈຳນວນແບບເກົ່າບໍ່ໄດ້. ເຈົ້າ. ກໍເພີ່ມຈຳນວນໜ້ອຍ. ຄັນເປັນໄປຊັ້ນແລ້ວ ຖືວ່າກໍເຫັນວ່າສະພາບການຂອງພວກເຮົານີ້ສາມາດຢູ່ໂຕໄດ້. ເຈົ້າ. ສາມາດຢູ່ໄດ້ວ່າຊັ້ນຊະ ບໍ່ສາມາດລົ້ມລະລາຍໄດ້ ຄວາມໝາຍຂອງມັນ. ຄັນເປັນໄປຊັ້ນແລ້ວ ພວກເຮົາກໍສາມາດສືບຕໍ່ໃນການຮຽນການສອນຕໍ່ໄປເນາະ. ແຕ່ວ່າຄວາມຈິງແລ້ວ ຖ້າກ້າວນີ້ກໍຄິດວ່າມັນຈະດີຂຶ້ນ ເພາະວ່າພວກເຮົາໄດ້ມີແຜນໄປລົງໂຄສະນາເຜີຍແຜ່ກັບນັກຮຽນ ນັກສຶກສາ ນັກຮຽນມັດທະຍົມປາຍ ແຕ່ລະປີລະປີເປັນປະຈຳ. ໄປຫາໂຄສະນາ ໄປສ້າງຄວາມເຂົ້າໃຈກັບເຂົາເຈົ້າ ໄປສ້າງກິດຈະກຳ ໄປສ້າງອື່ນໆ ຂໍ້ມູນຕ່າງໆ ປ້ອນລົງໄປ ເພາະກະຊວງສຶກສາທິການແລ້ວເພິ່ນໃຫ້ໂຄສະນາ. ເຈົ້າ. ຍິ່ງໂຄສະນາເທົ່າໃດຍິ່ງໄດ້. ສະນັ້ນຈຶ່ງເປັນວ່າຊັ້ນເນາະ ຜ່ານການກິດຈະກຳຕົວນີ້ ພວກເຮົາເຫັນວ່າໃນໄລຍະຜ່ານມາ ພວກເຮົາກໍຄ່ອຍໄດ້ມາ ໄດ້ມາ ໄດ້ມາ ກໍໄດ້ມາເທື່ອລະໜ້ອຍ ແຕ່ວ່າບໍ່ໄດ້ຫຼາຍຄືເກົ່າຫັ້ນນະ ແຕ່ວ່າພໍຢູ່ໄດ້. ວ່າຊັ້ນຊະ. ເຈົ້າ ກໍຖືວ່າດີເນາະ ເພາະວ່າສະຖາບັນເຮົາ ເພາະມັນຈະສວນທາງກັບປັດຈຸບັນນີ້ວ່າ ເພາະວ່າສະພາບປັດຈຸບັນນີ້ ໄວໜຸ່ມເຮົາທີ່ວ່າຈົບ ມ.ປາຍບໍ ໄວໜຸ່ມທີ່ຢາກສຶກສາຕໍ່ ເພິ່ນກໍບໍ່ໄດ້ສຶກສາ ເນື່ອງຈາກມີບັນຫາ ຫຼືວ່າມີພົບຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລ້ວເພິ່ນກໍໄປກາຍໄປເປັນແຮງງານຫຼາຍພໍສົມຄວນ. ດັ່ງນັ້ນຈະເຮັດໃຫ້ຫຼາຍໆສະຖາບັນມີຈຳນວນນັກສຶກສາຫຼຸດລົງ. ຖືວ່າດີທ່ານ ທີ່ສະຖາບັນລັດຕະນະບໍລິຫານທຸລະກິດ ທີ່ຍັງມີຈຳນວນນັກສຶກສາທີ່ຍັງສູງຢູ່. ຕໍ່ກັບນະໂຍບາຍໃນການໂຄສະນາ ຖືວ່າດີ ເພາະວ່າຈະເຮັດໃຫ້ນັກສຶກສາທີ່ຍັງບໍ່ເຄີຍຮູ້ວ່າມີສະຖາບັນລັດຕະນະຢູ່ນະຄອນຫຼວງວຽງຈັນ ໄດ້ຮັບຮູ້ ແລ້ວກະໄດ້ຮູ້ຈັກວ່າມີສາຂາໃດແດ່ ເພື່ອຈະຕັດສິນໃຈເລືອກຮຽນ ແທນທີ່ຈະຢຸດຮຽນແລ້ວໄປອອກແຮງງານ. ໃຫ້ພວກເຮົາຕ້ອງໄດ້ລົງຕິດຕາມ ເຈົ້າ ໃກ້ຊິດກັບນັກສຶກສາມັດທະຍົມປາຍ ເຈົ້າ ເພື່ອສ້າງຄວາມເຂົ້າໃຈໃຫ້ເຂົາເຈົ້າເລືອກສະຖານທີ່ຮຽນ ແລະ ວິຊາຮຽນ ເຈົ້າ ເນາະ ມັນກໍຄ່ອຍດີ ຄ່ອຍດີມາ. ຖືວ່າມີຜົນປະໂຫຍດຫຼາຍຕໍ່ການໂຄສະນາເຜີຍແຜ່ຂໍ້ມູນຕ່າງໆໃຫ້ແກ່ນັກສຶກສານີ້ ດີກວ່າເຮົາບໍ່ລົງໄປ. ແມ່ນ ເພາະເມື່ອກ່ອນນີ້ ແມ່ນ ພວກເຮົາບໍ່ໄດ້ໂຄສະນາແບບນີ້ ມີແຕ່ອອກຂ່າວທາງເວັບໄຊ ທາງອິນເຕີເນັດ ທາງຫຍັງໄປແລ້ວກໍແລ້ວ ແລ້ວກໍນັກສຶກສາກໍຄ່ອຍມາເອງ ສົມມຸດວ່າຊະ ແຕ່ວ່າເວລານັ້ນນັກສຶກສາມັນຫຼາຍ ກໍມີບັນຫາ ແຕ່ວ່າໃນເມື່ອນັກສຶກສາມັນໜ້ອຍແນວນີ້ ເຮົາຕ້ອງລົງຕິດຕາມໃກ້ຊິດ ແລ້ວກໍສ້າງຄວາມເຂົ້າໃຈ ຫຼິ້ນກິດຈະກຳກັບເຂົາເຈົ້າ ແລ້ວພ້ອມດຽວກັນເພື່ອໃຫ້ຜູ້ປົກຄອງເຂົ້າໃຈຕໍ່ລູກຕໍ່ຫຼານເຂົາເຈົ້າໃນອະນາຄົດໃນການເລືອກຮຽນນະ. ຂໍອະນຸຍາດທ່ານ ແລ້ວນັກສຶກສາທີ່ຈົບໄປໃນແຕ່ລະສົກປີຈາກສະຖາບັນລັດຕະນະນີ້ແມ່ນຈຳນວນບໍ່ໜ້ອຍ. ພວກເຮົາໄດ້ຕິດຕາມ ຫຼືວ່າປະເມີນເບິ່ງບໍ່ວ່າ ນັກສຶກສາທີ່ຈົບໄປແລ້ວນັ້ນ ສ່ວນຫຼາຍຈະປະກອບອາຊີບໃນສາຂາໃດແດ່? ສະຖາບັນເຮົາ ພວກເຮົານີ້ສອນໃນສີ່ຫ້າສາຂານີ້ ລ້ວນແລ້ວແຕ່ມີຜົນປະໂຫຍດເບິດແກ່ນັກສຶກສາທີ່ຈົບຈາກສະຖາບັນລັດຕະນະບໍລິຫານທຸລະກິດຂອງພວກເຮົາ. ແຕ່ໃນນັ້ນ ແຕ່ວ່າຄົນນິຍົມຮຽນ ນັກສຶກສານິຍົມຮຽນຫຼາຍແມ່ນສາຂາການບໍລິຫານ ການເງິນ ການຕະຫຼາດ ພາສາອັງກິດທຸລະກິດ ເຈົ້າ ເນາະ ການຕະຫຼາດນີ້ກໍໜ້ອຍ ບໍ່ຫຼາຍ. ແຕ່ວ່າສອງສາຂາ ໂດຍສະເພາະແມ່ນການບໍລິຫານກັບການເງິນ ແມ່ນຫຼາຍກວ່າໝູ່. ເຈົ້າ. ພວກຈົບຈາກສະຖາບັນດັ່ງກ່າວນີ້ ແປວ່າໄປຫາວຽກເຮັດງານທຳໄດ້ດີກວ່າ ເພາະວ່າຈົບຈາກການເງິນ ມັນຮຽນເລື່ອງບັນຊີ ມັນຫຍັງເລື່ອງການເງິນເດ້. ໄປເຮັດໄດ້ເບິດທຸກບ່ອນ ເຈົ້າ ເນາະ ເຈົ້າ ເຈົ້າ ທຸກບ່ອນ ທຸກຂະແໜງການ ຢາກເຮັດທຸລະກິດສ່ວນໂຕກໍເຮັດໄດ້. ແມ່ນ. ເພາະມີບັນຊີຢູ່ໃນມືຕົວເອງແລ້ວເດ້ ເຈົ້າ ເຫັນບໍ່ ມີການເງິນຢູ່ຕົວເອງແລ້ວໄດ້. ພວກບໍລິຫານຄືກັນ ບໍລິຫານກໍສາມາດໄປເຮັດຢູ່ບ່ອນອື່ນໄດ້ຄືກັນເບິດ. ພາສາອັງກິດຄືກັນ ເຂົາກໍສາມາດໄປເຮັດກັບຕ່າງປະເທດໄດ້. ແມ່ນ. ທຸລະກິດຂອງເຂົາ ຫຼືວ່າເຂົາຈະປະກອບທຸລະກິດເຂົາເອງກໍໄດ້ ຫຼືວ່າເຂົາຈະໄປຮຽນຕໍ່ຕ່າງປະເທດກໍໄດ້. ແມ່ນ. ເຫັນບໍ່ ມັນຫຼາຍຂໍ້ທີ່ວ່າເຂົາສາມາດໄປໄດ້ນະ ຕໍ່ຍອດໄດ້ນະ. ເຈົ້າ ແລ້ວສະຖາບັນລັດຕະນະບໍລິຫານທຸລະກິດເຮົາໄດ້ມີຫຼັກສູດນອກການຮຽນການສອນຄືແນວໃດເຈົ້າ? ສຳລັບຫຼັກສູດນອກຫ້ອງຮຽນນີ້ກໍມີກິດຈະກຳຕ່າງໆ ທີ່ວ່າພວກເຮົາໄດ້ດຳເນີນຜ່ານມາ. ເພາະໃນເມື່ອກ່ອນນະ ພວກເຮົາໄດ້ປະກອບສ່ວນເບິດທຸກກິດຈະກຳທີ່ວ່າເກີດຂຶ້ນຈາກໄພທຳມະຊາດ ເປັນຕົ້ນວ່າໄພນ້ຳຖ້ວມບໍ ໄພອັກຄີໄຟຕ່າງໆ ຫຼືວ່າອື່ນໆ ທີ່ ນອກຈາກນັ້ນ ພວກເຮົາກໍໄດ້ປະກອບສ່ວນຊ່ວຍສັງຄົມ ເປັນຕົ້ນວ່າໃນນາມສະຖາບັນຂອງພວກເຮົາ ພວກເຮົາກໍໄດ້ ເຈົ້າ ໄປປະກອບສ່ວນດ້ານອຸປະກອນການຮຽນການສອນ ຫຼືການຊ່ວຍເຫຼືອເປັນເງິນເປັນຄຳໃຫ້ໂຮງຮຽນປະຖົມມັດທະຍົມຢູ່ເຂດສອກຫຼີກຫ່າງໄກ. ເຈົ້າ. ຫຼືວ່າໄພຕ້ານໜາວ ພວກເຮົາກໍໄປຄືກັນນະ. ເຈົ້າ. ເຄີຍໄປເລື້ອຍໆ. ຄັນເປັນໄປຊັ້ນ ໃນໄລຍະຊີວິດຂອງສະຖາບັນຂອງພວກເຮົານີ້ ແມ່ນພວກເຮົາໄດ້ດຳເນີນກິດຈະກຳຕົວນັ້ນຜ່ານມາ. ແຕ່ນອກຈາກນັ້ນແລ້ວ ປົກກະຕິນີ້ ກິດຈະກຳຂອງພວກເຮົາມີປົກກະຕິ ເປັນຕົ້ນວ່າແຕ່ລະປີນີ້ ພວກເຮົາມີການແຂ່ງຂັນສິລະປະ ເຈົ້າ ວັດທະນະທຳເນາະ ເປັນປະຈຳ. ປີນີ້ກໍຫາກໍແລ້ວ ແຂ່ງຂັນໃຫ້ລາງວັນກັນອີກໃດ໋. ເຈົ້າ. ເພື່ອດຶງດູດນັກສຶກສາໃຫ້ຮັກສາຮີດຄອງປະເພນີ ສິລະປະ ວັດທະນະທຳຂອງພວກເຮົາ. ອັນນີ້ແມ່ນມູນເຊື້ອທີ່ວ່າພວກເຮົາປະຕິບັດຕາມຂໍ້ມູນຫ້າຫຼັກມູນການສຶກສາ ເພາະສິລະປະການສຶກສາເດ້ ພວກເຮົາກໍປະຕິບັດຕາມນັ້ນແຫຼະ. ນອກຈາກນັ້ນແລ້ວ ພວກເຮົາກໍມີການປະກອບສ່ວນຊ່ວຍວຽກງານຂອງພັກຂອງລັດ ເປັນຕົ້ນວ່າກອງປະຊຸມອາຊຽນ ພວກເຮົາກໍສົ່ງນັກສິລະປະໄປຟ້ອນໄປຫຍັງຢູ່ນັ້ນກອງປະຊຸມ ເຈົ້າ ຫຼືວ່າກອງປະຊຸມການສຶກສາອາຊຽນຊັ້ນສູງ ພວກເຮົາກໍໄປປະກອບສ່ວນ ແລະອື່ນໆອີກ ຖ້າວ່າພາກລັດອັນມີວຽກ ພວກເຮົາຄືປະກອບສ່ວນໂລດນະ ອັນນະ. ນອກຈາກນັ້ນແລ້ວ ພວກເຮົາກໍຍັງໄດ້ພານັກສຶກສາໄປທັດສະນະສຶກສາຢູ່ຕ່າງແຂວງ ເປັນຕົ້ນຢູ່ຫຼວງພະບາງ ຢູ່ແຂວງວຽງຈັນບໍ ຫຼືວ່າຢູ່ຈຳປາສັກ ຢູ່ບ່ອນອື່ນໆ ທີ່ວ່າອັນຕາມແຜນການຂອງພວກເຮົາຫັ້ນແຫຼະ. ຫຼືວ່າຢູ່ວັງວຽງບໍ ຫຼືວ່າຢູ່ໃນນະຄອນຫຼວງວຽງຈັນ ໄປຢ້ຽມຢາມໂຮງຈັກໂຮງງານ ບໍລິສັດຕ່າງໆ ກໍພາກັນໄປ. ເຈົ້າ ກໍເຮັດທຸກປີ ເຮັດເປັນປະຈຳ. ເພາະຕາມຫຼັກສູດພວກເຮົາກໍໄດ້ເວົ້າກັນວ່າ ກ່ອນຈະຈົບນີ້ກໍຕ້ອງລົງໄປທັດສະນະສຶກສາ ຫຼືວ່າໄປຝຶກງານ. ເຈົ້າ ຝຶກງານ ພວກເຮົາກໍໄດ້ສົ່ງນັກສຶກສາໄປ ເປັນຕົ້ນວ່າ JDB ບໍ ຫຼືວ່າພົງສະຫວັນບໍ ຫຼືວ່າອັນນັ້ນ ວຽງຈັນເຊັນເຕີບໍ ຕົວຢ່າງວ່າຊີ້ ພວກເຮົາເຊັນສັນຍາ MOU ກັບວຽງຈັນເຊັນເຕີ ເປັນຄູ່ຮ່ວມພັດທະນາຂອງພວກເຮົາເດ້. ເຈົ້າ ປະຈຳຕົວນີ້ ຖືວ່າພວກເຮົາສົ່ງນັກສຶກສາໄປເທຣນນິງຢູ່ຫັ້ນ ໄປອິນເທີນຊິບນຳເຂົານີ້ທຸກໆໄລຍະ. ຫຼັງຈາກອິນເທີນຊິບແລ້ວ ເຂົາກໍສະໝັກເປັນພະນັກງານຢູ່ຫັ້ນ ກໍມີຈຳນວນໜຶ່ງ. ອັນນະ ຖືວ່າການໄປຝຶກງານນີ້ແມ່ນວ່າໄປຝຶກເພື່ອເອົາຄວາມຮູ້ ແລະ ນອກຈາກນັ້ນແລ້ວຍັງໄດ້ວຽກນຳອີກ. ເຈົ້າ ອັນນະ ສະນັ້ນຈັ່ງວ່າພວກເຮົາພະຍາຍາມຂະຫຍາຍຕາໜ່າງໃນການຝຶກງານຂອງນັກສຶກສາຂອງພວກເຮົານີ້ຫຼາຍເທົ່າທີ່ຫຼາຍໄດ້. ອັນນະ ແລ້ວໂດຍສານຜ່ານ MOU ການຮ່ວມມືກັບ ຄັນເປັນໄປຊັ້ນແລ້ວ ການແຂ່ງຂັນກັບຕ່າງປະເທດ ພວກເຮົາກໍເຄີຍເຮັດ ແລະ ເຄີຍຮັບການແຂ່ງຂັນຈາກຕ່າງປະເທດກໍເຄີຍເຮັດ. ເຈົ້າ ປົກກະຕິຕົວຢ່າງຈາກຍີ່ປຸ່ນ ຈາກເກົາຫຼີບໍ ກໍມາ ເຂົາກໍມາຢ້ຽມຢາມ ກໍແລກປ່ຽນກັນ. ນີ້ກໍຊິມີສິງກະໂປມາອີກ ເດືອນໜ້ານີ້ ເຂົາຊິມາຢ້ຽມຢາມ ພວກເຮົາມາທັດສະນະສຶກສາ ມາແລກປ່ຽນວັດທະນະທຳສິລະປະກັນ ກໍຊິໄດ້ເຮັດ. ແລ້ວນອກຈາກນີ້ກໍມີຄະນະຜູ້ແທນຕ່າງປະເທດ ຈາກຈີນ ຈາກ ສປ ຈີນ ພວກເຮົາກໍໄປຫາເຂົາ ເຂົາກໍໄປຫາເຮົາ. ບາດຜົນສຸດທ້າຍກໍເຊັນ MOU ຮ່ວມມືກັນ ແລກປ່ຽນນັກສຶກສານີ້ ກໍຊິມີທີມນັກສຶກສາສິລະປະ 30 ຄົນ ໄປຢ້ຽມຢາມແຂວງຫຼົງຫຼິງ ເຈົ້າ ຢູ່ຄຸນໝິງນີ້ ວັນທີ 4 ຫາວັນທີ 11 ເດືອນ 5 ເດືອນ 6 ນີ້ແຫຼະ ຊິໄປ. ອັນນັ້ນຍ້ອນພວກເຮົາຮ່ວມມືກັບຈີນນະ. ຫວ່າງແລ້ວນີ້ກໍມີຄະນະຜູ້ແທນລາວໄປຢ້ຽມຢາມມະຫາວິທະຍາໄລເປົາຊານ ກໍເຮົາເອງກໍໄປ ຄະນະກໍໄປຢ້ຽມຢາມ ໄປເຊັນ MOU ກັນ ຢາກຝຶກອິນເທີນຊິບ ເອົານັກສຶກສາຈີນປີສຸດທ້າຍມາສອນພາສາຈີນຢູ່ລາວ. ສອນຟຣີນະ. ເຈົ້າ ເຈົ້າ ເພື່ອເຂົາມາເທຣນໄດ້ 3 ເດືອນ. ເຈົ້າ ເຈົ້າ ແລ້ວກໍກັບໄປເສັງເຫຼືອເສັງອອກເລີຍ ອັນນະ ແລກປ່ຽນກັນນະ. ເຮົາກໍຊິສົ່ງນັກສຶກສາເຮົາໄປຄືກັນ ສົມມຸດ. ເຈົ້າ ກໍຖືວ່າເປັນການຮ່ວມມືທີ່ດີ ແລະ ນອກຈາກນັກສຶກສາແລ້ວ ບັນດາຄູອາຈານເຮົາເດ ເຮົາໄດ້ມີການພັດທະນາຂຶ້ນແນວໃດ ໂດຍສະເພາະແມ່ນໄດ້ຮ່ວມມືກັບຕ່າງປະເທດ ຫຼືວ່າຢູ່ພາຍໃນເຮົາບໍ່ ໃນການພັດທະນາຄູອາຈານ? ສຳລັບອັນນັ້ນ ແຜນການພັດທະນານັ້ນນະ ບຸກຄະລາກອນຂອງພວກເຮົາ ພວກເຮົາມີປະຈຳຄືກັນ ໂດຍສົ່ງຄູອາຈານໄປຮຽນຕໍ່ ເຈົ້າ ໄປຍົກລະດັບຢູ່ມະຫາວິທະຍາໄລແຫ່ງຊາດ ຈາກປະລິນຍາຕີເປັນປະລິນຍາໂທ ໂດຍທຶນສ່ວນໂຕ ເຈົ້າ ກັບທຶນສະຖາບັນບວກກັນ 50-50 ຊ່ວຍບຸກຄະລາກອນເຮົາ. ເຈົ້າ ເຈົ້າ ຜ່ານມາກໍຈົບສີ່ຫ້າຄົນແລ້ວເດ້ ຈາກມະຫາວິທະຍາໄລແຫ່ງຊາດ ປະລິນຍາໂທ. ແລະ ນອກຈາກນີ້ແລ້ວກໍແມ່ນວ່າສຳລັບຕ່າງປະເທດນີ້ ພວກເຮົາບໍ່ທັນໄດ້ກໍ່ສ້າງ. ປັດຈຸບັນພວກເຮົາກໍມີແຜນກໍ່ສ້າງມາດົນແລ້ວ ແຕ່ວ່າບໍ່ສາມາດເກີດຂຶ້ນໄດ້ ເພາະວ່າມັນແພງ. ເຈົ້າ ແພງຫຼາຍ ຄັນສົ່ງຄູອາຈານໄປ ຕົວຢ່າງວ່າໄປໄທນີ້ກໍຫຼາຍສົມຄວນເດ້ ສົ່ງໄປຈີນກໍຫຼາຍສົມຄວນ. ຄັນເວົ້າງ່າຍໆ ວ່າງົບປະມານບໍ່ພຽງພໍໃນການສົ່ງໄປຕ່າງປະເທດ ແຕ່ພວກເຮົາກໍຢາກສ້າງບຸກຄະລາກອນເຮົາເອງ. ເຈົ້າ ແຕ່ມັນເປັນໄປບໍ່ໄດ້ ຍ້ອນງົບປະມານ ໂດຍສະເພາະແມ່ນລາຍຮັບຂອງພວກເຮົາມັນຕົກຕ່ຳຫຼາຍທີ່ສຸດປັດຈຸບັນ ພໍຢູ່ໄດ້ວ່າຊັ້ນ. ເຈົ້າ ແຕ່ວ່າກໍບໍ່ດີຄືສະໄໝກ່ອນ ກ່ອນໂຄວິດນີ້ແມ່ນງົບປະມານດີຫຼາຍ. ເຈົ້າ ທ່ານຜູ້ຊົມ ນັ້ນກໍຄືກ່ຽວກັບປະຫວັດຄວາມເປັນມາ ຫຼືວ່າລະບົບການຮຽນການສອນຂອງສະຖາບັນລັດຕະນະບໍລິຫານທຸລະກິດ. ດຽວພວກເຮົາມາພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີສອງຂອງລາຍການ. ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ພວກເຮົາຍັງຢູ່ສົນທະນາກັບທ່ານປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການຂອງສະຖາບັນລັດຕະນະບໍລິຫານທຸລະກິດ. ປັດຈຸບັນນີ້ ຫຼາຍໆສະຖາບັນເນາະ ໄດ້ພົບເຈີບັນຫາເລື່ອງການນັກສຶກສາຈຳນວນຫຼຸດລົງ ແລະກະເວົ້າກ່ຽວກັບວ່າໂຄວິດ ຫຼັງໂຄວິດມາເນາະ ຫຼາຍໆທຸລະກິດກໍໄດ້ເຈີບັນຫາກ່ຽວກັບດ້ານເສດຖະກິດ. ຢາກຈະຖາມວ່າສະຖາບັນລັດຕະນະເຮົາປັດຈຸບັນນີ້ມີຄວາມທ້າທາຍດ້ານໃດແດ່? ໂອ້ ເລື່ອງຄວາມທ້າທາຍນີ້ກໍມີຫຼາຍ ໂດຍສະເພາະແລ້ວແມ່ນວ່າຄວາມທ້າທາຍໜຶ່ງນີ້ແມ່ນລາຍຮັບຂອງເຮົາຕົກ. ເຈົ້າ ຍ້ອນວ່າບໍ່ມີນັກສຶກສາມາຮຽນ. ເຈົ້າ ຊຶ່ງເມື່ອກ່ອນນີ້ມີນັກສຶກສາໃນກ່ອນໂຄວິດນີ້ປະມານ 3,000 ປາຍຄົນ. ເຈົ້າ ລາຍໄດ້ປົກກະຕິດີ. ເຈົ້າ ແຕ່ຫຼັງຈາກໂຄວິດຕໍ່ມາຮອດປັດຈຸບັນນີ້ ຖືວ່າຫຼຸດລົງກາຍເຄິ່ງ. ຄິດເບິ່ງວ່າລາຍຮັບຂອງພວກເຮົາມັນຕົກເຄິ່ງ ກາຍເຄິ່ງ. ອັນນະ ມັນກໍເປັນໄປໄດ້ຍາກ. ເຈົ້າ ຈະພັດທະນາ ມັນຈຳກັດໃນການພັດທະນາ ເພາະເມື່ອກ່ອນພວກເຮົາມີແຜນຈະພັດທະນາຕຶກອາຄານຫຼັງໃຫຍ່ຫ້າຊັ້ນ ຢູ່ອ້ອມເປັນຕົວຢູ ເຈົ້າ ປິ່ນໜ້າໃສ່ທາງ. ມີປລັງລຽບຮ້ອຍເບິດແລ້ວ ມີແຜນ ກຳລັງຊອກຫາແຫຼ່ງທຶນຈະມາສ້າງ ເຈົ້າ ເພື່ອເກີດໂຄວິດ ຕົວຢ່າງ ແລ້ວກໍນັກສຶກສາກໍເລີ່ມຫຼຸດລົງ. ຄັນເປັນໄປຊັ້ນແລ້ວ ເຮັດໃຫ້ແຜນພວກເຮົາບໍ່ໄດ້ຖືກປະຕິບັດ ເຫັນບໍ່? ຄັນເປັນໄປຊັ້ນແລ້ວ ການຂະຫຍາຍພັດທະນາໂຄງຮ່າງກໍເກີດບໍ່ໄດ້ ຍ້ອນລາຍຮັບຈຳກັດ ເຫັນບໍ່? ຄັນເປັນໄປຊັ້ນແລ້ວ ເຮັດໃຫ້ບັນຫາໂຕນີ້ກະທົບຕໍ່ສະຖາບັນຂອງພວກເຮົາຫຼາຍປັດຈຸບັນ. ຄັນເປັນໄປຊັ້ນແລ້ວແມ່ນວ່າ ອັນນີ້ກໍຖືວ່າການຂາດນັກສຶກສາມາຮຽນນີ້ ກໍຍ້ອນມັນຫຼາຍເຫດຜົນ ເປັນຕົ້ນ ເຈົ້າ ເປັນຕົ້ນກໍແມ່ນດ້ານເສດຖະກິດນີ້ແຫຼະ. ເສດຖະກິດນີ້ບັງຄັບໃຫ້ຜູ້ປົກຄອງນີ້ບໍ່ສາມາດຕັດສິນໃຈສົ່ງລູກຫຼານມາຮຽນຕໍ່ຊັ້ນສູງໄດ້. ແມ່ນ ເນາະ. ສະນັ້ນຈັ່ງວ່າມັນຈຳເປັນຕ້ອງໄດ້ໄປຫາເງິນ ເຈົ້າ ຊ່ວຍພໍ່ແມ່ຄອບຄົວເຮືອນຊານ ແລ້ວກໍບວກກັບຂະບວນການອີກ ຂະບວນການຢູ່ປະເທດອ້ອມຂ້າງ ເຈົ້າ ກໍປຸກລະດົມເອົານັກແຮງງານໄປອອກແຮງງານ. ແລ້ວທາງສະຖາບັນເຮົາໄດ້ມີແຜນໃນຕໍ່ໜ້າ ທິດທາງແຜນການໃນຕໍ່ໜ້າຄືແນວໃດ ໃນການແກ້ໄຂບັນຫາ ຫຼື ຮັບມື? ແຜນໃນຕໍ່ໜ້ານີ້ກໍ ມັນກໍເວົ້າຍາກຢູ່ ແຕ່ວ່າຄວາມຈິງແທ້ພວກເຮົາກໍຢູ່ສະຖາບັນອີໄລ ຢູ່ວິທະຍາເຂດອີໄລນີ້ ເຈົ້າ ເມື່ອກ່ອນກໍເປີດຮຽນ ແຕ່ຜົນສຸດທ້າຍບໍ່ມີນັກສຶກສາ ພວກເຮົາປິດ. ຄັນປິດແລ້ວ ບາດນີ້ເຮົາມາເຈລະຈາຮ່ວມມືກັບຈີນ ເປີດຄືນອີກ ເປີດຄືນເປັນວິຊາຊີບ ບາດນີ້ເປັນວິທະຍາໄລວິຊາຊີບ ເປັນໂຮງຮຽນວິຊາຊີບກັບຈີນ ຮ່ວມມືກັບຈີນນະ. ຄັນເປັນໄປຊັ້ນແລ້ວ ພວກເຮົາຟື້ນຄືນການສຶກສາ ແຕ່ພວກເຮົາຕ້ອງຫັນວ່າຈາກການບໍລິຫານທຸລະກິດນີ້ ເອົາໄປໃສ່ວິຊາຊີບ ຫຼືວ່າຈະຫັນໄປໃສ່ IT ຫັນໄປໃສ່ AI ເຈົ້າ ທີ່ວ່ານັກຊາວໜຸ່ມເຂົາມີຄ່ານິຍົມດີ ເຈົ້າ ນະ ເຈົ້າ ເຈົ້າ ເພາະຮຽນປົກກະຕິນີ້ມັນເປັນໄປບໍ່ໄດ້ແລ້ວ ມັນຕ້ອງປ່ຽນລະບົບໃໝ່ ເຈົ້າ ຕ້ອງຮຽນແບບຄວາມສົນໃຈຂອງນັກສຶກສາທີ່ວ່າມັນຢາກໄປຫັ້ນນະ ເຈົ້າ ຄັນວ່າເປັນຊັ້ນແລ້ວ ພວກເຮົາກຳລັງຫັນໄປໃສ່ AI ອັນດິຈິຕອລ ຫຼືວ່າຄ່າວິຊາຊີບຕ່າງໆ ເພາະວ່າຮຽນໄປປະກອບວິຊາຊີບນັ້ນ ຮຽນບໍ່ດົນເດ້ ຫຼັງຈາກໄດ້ວິຊາຊີບແລ້ວ ໄດ້ໃບປະກາດແລ້ວ ໄປຫາເຮັດວຽກໄດ້ ເຈົ້າ ອັນນະ ຄັນເປັນຊັ້ນແລ້ວ ພວກເຮົາກຳລັງຫັນປ່ຽນປັດຈຸບັນເນາະ ແລ້ວຮຽນໜ້ອຍ ເຮັດວຽກຫຼາຍ ຄວາມໝາຍຂອງພວກເຮົາ ອັນນະ ເຈົ້າ ກໍມີທິດຢູ່ ແຕ່ວ່າການພັດທະນາໂຄງລ່າງນີ້ ພວກເຮົາກໍຍັງຈັ່ງຢູ່ ຍັງຟັງເບິ່ງວ່ານັກສຶກສາມັນຊິເພີ່ມຂຶ້ນຫຼືຈັ່ງໃດ ແລະ ຖ້າວ່າມີນັກສຶກສາເພີ່ມຂຶ້ນ ມີລາຍໄດ້ເພີ່ມຂຶ້ນ ພວກເຮົາກໍສາມາດລົງທຶນໄດ້ ເພາະວ່າພວກເຮົາມີປລັງເບິດແລ້ວ ມີແຜນເບິດແລ້ວ. ການພັດທະນານີ້ ພວກເຮົາມີແຜນຢູ່ຕະຫຼອດໃນຫົວ ເຈົ້າ ເນາະ ຈະພັດທະນາຄູ ຈະພັດທະນາບຸກຄະລາກອນ ຈະພັດທະນາໂຄງຮ່າງ ພື້ນຖານໂຄງລ່າງບໍ ຈະພັດທະນາການສຶກສາໃຫ້ຂະຫຍາຍໂຕຈາກທ້ອງຖິ່ນໄປສູ່ສາກົນນີ້ ມັນມີແຜນຢູ່ແລ້ວ ມີແຕ່ລໍຈັງຫວະວ່າເວລາໃດມັນຈະເໝາະສົມ ເວລາໃດມັນຈະອຳນວຍຄວາມສະດວກໃຫ້ພວກເຮົາ ຫັ້ນນະ. ອັນນີ້ແມ່ນຈິດໃຈພວກເຮົາແມ່ນຢາກກ້າວໜ້າໄປເລື້ອຍໆ ແຕ່ມັນຈຳກັດຢູ່ບ່ອນວ່າບັນຫາເກີດຂຶ້ນກາງທາງນີ້ແຫຼະ. ໃນໂອກາດນີ້ ທ່ານມີຫຍັງຢາກຈະຝາກເຖິງນັກຮຽນນັກສຶກສາທີ່ຈົບ ມ.ປາຍໃໝ່ໆ ໃຫ້ຮູ້ຈັກກ່ຽວກັບສະຖາບັນລັດຕະນະບໍລິຫານທຸລະກິດຫຼາຍຂຶ້ນ? ອັນນີ້ກໍຄືຂ້າພະເຈົ້າເວົ້າມາເບື້ອງຕົ້ນຫັ້ນແຫຼະ ຂໍແຈ້ງໃຫ້ຜູ້ປົກຄອງຢູ່ທາງບ້ານຂອງນັກສຶກສາຫັ້ນ ແຕ່ວ່າຄວາມຈິງແທ້ກໍ ຜູ້ປົກຄອງຈຳນວນໜຶ່ງກໍຊິໄດ້ຮູ້ໄດ້ຊາບ ໄດ້ຕິດຕາມສະພາບການຂອງສະຖາບັນລັດຕະນະບໍລິຫານທຸລະກິດມາຫຼາຍຟ້າຫຼາຍປີແລ້ວ ເຈົ້າ ເພາະວ່າພວກເຮົາມີລາຍການໂທລະພາບປະຈຳອາທິດເນາະ ອັນນີ້ຖືວ່າຢູ່ຊົນນະບົດ ບ່ອນໃດມີໄຟຟ້າ ຄືເຫັນໂທລະພາບໄດ້ ສົມມຸດຊັ້ນຊະ. ຄັນເປັນໄປຊັ້ນແລ້ວ ຂໍ້ມູນຕ່າງໆນີ້ກໍຢາກແຈ້ງໃຫ້ຜູ້ປົກຄອງຮູ້ວ່າ ສະຖາບັນແຫ່ງນີ້ເປັນສະຖາບັນທີ່ມີຄວາມສະດວກຫຼາຍດ້ານ ເປັນຕົ້ນວ່າສະຖາບັນຂອງເຮົາຕັ້ງຢູ່ໃຈກາງເມືອງເນາະ ສະດວກໃນການຄົມມະນາຄົມໄປມາຫາສູ່ ແລ້ວກໍມີຄວາມສະດວກດ້ານອາຫານການກິນອ້ອມຂ້າງຂອງສະຖາບັນນີ້ ແລ້ວກໍມີບ່ອນສະດວກໃນການຈອດລົດຈອດລາງ ໃນການປົກປັກຮັກສາຊັບສົມບັດຂອງນັກສຶກສາ ແລ້ວມີສະຖານທີ່ຫ້ອງຮຽນກວ້າງຂວາງ ສະອາດງາມຕາ ວ່າຊັ້ນຊະ. ເຈົ້າ ຖືວ່າບັນຍາກາດໃນການຮຽນການສອນຢູ່ສະຖາບັນຂອງພວກເຮົານີ້ແມ່ນດີຫັ້ນແຫຼະ ຄວາມຈິງ ໄດ້ປັບປຸງຕຶກເກົ່ານີ້ໃຫ້ເປັນອັນນັ້ນ ສະຖານທີ່ຮ້ານອາຫານ ຮ້ານອາຫານ ແລ້ວກໍເປັນຫ້ອງການພ້ອມ ແຕ່ວ່າບໍ່ແມ່ນຕຶກໃຫຍ່ໂຕເວົ້າມາກ່ອນໜ້ານັ້ນ ເຈົ້າ ແຕ່ວ່າໂຕນັ້ນບໍ່ທັນເຮັດ. ຄັນເປັນໄປຊັ້ນແລ້ວ ພ້ອມດຽວກັນນີ້ກໍພວກເຮົາມີຫຼັກສູດພຽງພໍກັບຄວາມຕ້ອງການຂອງຕະຫຼາດແຮງງານເນາະ. ສະນັ້ນ ນັກສຶກສາຜູ້ໃດຫາກສົນໃຈຢາກຮຽນ ເລື່ອງບໍລິຫານທຸລະກິດ ເພາະວ່າເປົ້າໝາຍຂອງສະຖາບັນຂອງພວກເຮົານີ້ແມ່ນເນັ້ນໜັກໃສ່ສ້າງບຸກຄະລາກອນໃຫ້ເປັນນັກທຸລະກິດເນາະ ຕົ້ນຕໍແທ້ໃດ໋. ນອກຈາກນັ້ນກໍສາມາດໄປເຮັດວຽກບ່ອນອື່ນໄດ້ຄືກັນ ຫຼືໄປຮຽນຕໍ່ຕ່າງປະເທດກໍໄດ້. ຄັນເປັນໄປຊັ້ນແລ້ວ ຢາກຂໍເຊີນຊວນຜູ້ປົກຄອງ ຈົ່ງພິຈາລະນາຕັດສິນໃຈວ່າຈະເຮັດແນວໃດໃຫ້ລູກຫຼານຂອງຕົນມີອະນາຄົດອັນແຈ່ມໃສໃນການຮຽນການສຶກສາຂອງເຂົາເຈົ້າຫັ້ນເນາະ. ກໍຂໍໃຫ້ພິຈາລະນາວ່າສະຖານທີ່ແຫ່ງນີ້ເປັນສະຖານທີ່ຍອມຮັບຂອງສັງຄົມເນາະ ໃນການຮຽນການສອນ ເພາະວ່າເປັນສະຖາບັນທີ່ເກົ່າແກ່ ແລະ ມີບຸກຄະລາກອນຄູອາຈານເກືອບພຽງພໍເນາະ ແລ້ວກໍມີຫຼັກສູດພຽງພໍ ແລ້ວກໍມີອຸປະກອນການຮຽນການສອນພຽງພໍ ແລະ ມີຄວາມສະດວກສະບາຍຫຼາຍຢ່າງ. ຄັນວ່າບໍ່ເຊື່ອແລ້ວກໍຢາກເຊີນຜູ້ປົກຄອງຫັ້ນແຫຼະ ມາຢ້ຽມຢາມສະຖາບັນຂອງພວກເຮົາ ເຫັນດ້ວຍຕາຈະດີກວ່າເນາະ ວ່າພວກເຮົາບໍລິຫານກັນແນວໃດ ພວກເຮົາບໍລິການກັນແນວໃດ. ອັນນີ້ກໍຢາກໃຫ້ພໍ່ແມ່ຜູ້ປົກຄອງ ຫຼື ນັກສຶກສາເອງມາຢ້ຽມຢາມ. ເພາະຜ່ານມານີ້ພວກເຮົາກໍລົງໂຄສະນາຊວນເຊື່ອໃຫ້ນັກສຶກສາເຂົ້າໃຈ. ນອກຈາກນັ້ນພວກເຮົາຍັງເຊີນນັກສຶກສາມັດທະຍົມປາຍມາຢ້ຽມຢາມສະຖາບັນຂອງພວກເຮົາອີກເດ້ ໃຫ້ມາພົບປະກັບພວກເຮົາ ແລ້ວມາເຫັນບັນຍາກາດຢູ່ໃນສະຖາບັນນີ້. ກໍພວກເຮົາກໍໄດ້ເຊີນມາຄືກັນ ຫຼືວ່າມີກິດຈະກຳຕ່າງໆ ພວກເຮົາກໍເຊີນຄູອາຈານຂອງມັດທະຍົມປາຍມາຮ່ວມໃນພິທີຕ່າງໆຄືກັນ. ເຈົ້າ ຖືວ່າພວກເຮົາມີຄອນເນັກຊັນກັບມັດທະຍົມປາຍນະ. ອັນນະ ຄັນເປັນໄປຊັ້ນແຫຼະ ຖືວ່າເລື່ອງຂໍ້ມູນຂ່າວສານຕ່າງໆນີ້ ຄິດວ່າຜູ້ປົກຄອງນີ້ອາດຈະຊາບໄດ້ຫຼາຍພໍສົມຄວນ. ເຈົ້າ ສະນັ້ນຢາກວ່າຢາກຂໍເຊີນຊວນຫັ້ນແຫຼະເນາະ ພວກເຮົາຍິນດີຕ້ອນຮັບໃນການບໍລິການການສຶກສາອັນມີຄຸນຄ່າໃຫ້ແກ່ລູກແກ່ຫຼານຂອງພວກທ່ານ. ເພາະໃນເມື່ອພວກທ່ານສົ່ງລູກສົ່ງຫຼານມາຢູ່ສູ່ສະຖາບັນແລ້ວ ພວກເຮົາສາມາດຄຸ້ມຄອງ ແລະ ກໍປົກຄອງໄປໃຫ້ຈົບຮຽນຕາມຫຼັກສູດ. ເພາະວ່າພວກເຮົາບໍ່ຢາກໃຫ້ນັກສຶກສາຮຽນບໍ່ຈົບ ແຕ່ວ່າຢາກຮຽນຈົບເບິດທຸກຄົນ ເພື່ອເປັນບຸກຄະລາກອນທີ່ເປັນຊັບສົມບັດຂອງປະເທດຊາດ ຂອງສັງຄົມໃຫ້ດີເທົ່າທີ່ຄວນເປັນໄປໄດ້. ເຈົ້າ ທ່ານຜູ້ຊົມ ນັ້ນກ່ຽວກັບຂໍ້ມູນຂອງສະຖາບັນລັດຕະນະບໍລິຫານທຸລະກິດ. ຖ້າທ່ານໃດສົນໃຈຢາກເອົາລູກເອົາຫຼານ ຫຼື ນັກສຶກສາທີ່ຮຽນຈົບໃໝ່ ຢາກມາສຶກສາຕໍ່ຢູ່ທີ່ສະຖາບັນລັດຕະນະບໍລິຫານທຸລະກິດ ກໍສາມາດຕິດຕໍ່ເຂົ້າມາໄດ້. ເຊິ່ງສະຖາບັນເພິ່ນເອງກໍຕັ້ງຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຈົ້າ ກໍຂໍຂອບໃຈທ່ານ ຂໍຂອບໃຈ ປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການຂອງສະຖາບັນລັດຕະນະບໍລິຫານທຸລະກິດຫຼາຍໆ ທີ່ໄດ້ເສຍສະຫຼະເວລາມາຮ່ວມສົນທະນາກັບທາງລາຍການລົມກັນວັນອາທິດ. ພິທີກອນຕາງໜ້າກັບທີມງານກໍຂໍຂອບໃຈ ແລະ ອວຍພອນໄຊໃຫ້ທ່ານຈົ່ງມີສຸຂະພາບແຂງແຮງ, ທຸລະກິດຈະເລີນຮຸ່ງເຮືອງຕໍ່ໆໄປ. ເຈົ້າ ຂໍຂອບໃຈທ່ານ. ຂອບໃຈ. ເຈົ້າ ທ່ານຜູ້ຊົມ ມາຮອດນີ້ລາຍການລົມກັນວັນອາທິດກໍສິ້ນສຸດລົງແລ້ວ. ພິທີກອນພ້ອມດ້ວຍແຂກຮັບເຊີນກໍຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.